ສະບາຍດີ ມາພົບກັບຊ່ອງຄູສີ Channel ເນາະ. ມື້ນີ້ຄູສີມາແນະນຳວິທີກອບສູດຄະນິດສາດ, ຟີຊິກສາດ ຫຼືວ່າເຄມີສາດຈາກ Gemini ເນາະ ມານຳໃຊ້ໃນ Word ເນາະ. ຫຼາຍຄົນອາດຊິປະສົບບັນຫາເນາະ, ເຮົາມີວິທີວ່າເຮັດກັນຈັ່ງໃດເນາະ. ຢ່າລືມກົດໄລ ກົດຕິດຕາມຊ່ອງຄູສີ Channel ແດ່ເດີເນາະ ວ່າໃຊ້ວິທີການແນວໃດ. ເຮົາເອົາໄປເບິ່ງກັນເລີຍເນາະ. ກ່ອນອື່ນເນາະ ເຂົ້າມາໜ້າ Google ເນາະ, ເຂົ້າໄປທີ່ Google ແລະ ເຂົ້າໄປໜ້າ Google ແລະ ເຮົາກໍຊິເຂົ້າໄປຫາ Gemini ເນາະ ຕາມທີ່ຫຼາຍຄົນເຄີຍເຮັດ. ນີ້ຄູເລືອກທີ່ຕົວຄູເຮັດແລ້ວເນາະ. ເຮົາສັງເກດເຫັນວ່າບົດເລກເປັນສູດເປັນຫຍັງຕ່າງໆນີ້ເນາະ ທີ່ເຮົາມີບັນຫາແລະກອບໄປໃສ່ Word ເນາະ. ຫຼາຍຄົນເຮັດມາແລ້ວຢາກນຳໄປໃຊ້ນະ ກອບເອົາໄປແບບນີ້ເນາະ. ເອົາໄປແບບນີ້ ແລ້ວ copy ແລ້ວກະໄປວາງໃສ່ Word ເນາະ ໄປວາງໃສ່ Word. ເພາະວ່າເຮົາສັງເກດເຫັນວ່າເວລາເຮົາມາວາງໃສ່ Word ນະເນາະ ເຫັນສູດຈາກ Gemini ເນາະ ວາງ ຈະບໍ່ຄືເກົ່າເນາະ ຈະບໍ່ຄືເກົ່າ ມັນຈະແຕກບໍ່ເປັນສູດເປັນຫຍັງຕ່າງໆແນວນີ້ເນາະ. ເຫັນບໍ່? ຄືແບບນີ້ນີ້ເນາະ. ແຕ່ວ່າສຳລັບຢູ່ໃນໜ້າ Gemini ເນາະ ມັນພັດງາມເນາະ ມັນພັດງາມ ເປັນລະບຽບຮຽບຮ້ອຍ. ແຕ່ເວລາເຮົາຈະກອບໄປໃສ່ Word ແລ້ວມັນພັດບໍ່ງາມເນາະ. ສະນັ້ນມື້ນີ້ຄູມີວິທີແກ້ໄຂເນາະ ມີວິທີແກ້ໄຂ ເຮັດໃຫ້ມັນຍັງຄົງເດີມເນາະ. ກ່ອນອື່ນໄປໜ້າ Google ຄືເກົ່າ. ຫຼັງຈາກເຂົ້າມາໜ້າ Google ໃຫ້ພິມຄຳວ່າ BeepSheet ເນາະ BeepSheet ແລ້ວກົດຄົ້ນຫາເນາະ ກົດຄົ້ນຫາ BeepSheet ແລ້ວກົດຄົ້ນຫາ ຈະອອກມາແບບນີ້ ກົດໃສ່ເລີຍເນາະ ກົດເຂົ້າໄປເລີຍ. ຫຼັງຈາກກົດເຂົ້າມາໜ້ານີ້ ຢ່າລືມ login ເດີ ຕ້ອງ login ອີເມວເນາະ ໃຫ້ຮຽບຮ້ອຍ ແລ້ວເຂົ້າໄປໜ້າການນຳໃຊ້ເລີຍເນາະ. ນີ້ ການນຳໃຊ້ ເຮົາກົດເຂົ້າໄປເລີຍເນາະ ກົດເຂົ້າໄປບ່ອນນີ້ເລີຍເນາະ ກົດເຂົ້າໄປບ່ອນນີ້ເລີຍ. ກົດເຂົ້າມາຊິມີໜ້າຕາແນວນີ້ເນາະ ໜ້າຕາແນວນີ້. ແລ້ວເຮົາກັບໄປເລືອກເນາະ ຈາກ Gemini ເຮົາມັກຂໍ້ຄວາມຕົວໃດ ບົດເລກຕົວໃດທີ່ເຮົາມີບັນຫາເນາະ ເຮົາກະ copy ເນາະ copy ປຶບ ອາດຈະຄູໃຫ້ມັນມີບົດເລກນຳເນາະ copy ແລ້ວກະຊິເອົາໄປວາງ ຕ້ອງມາວາງໃສ່ນີ້ກ່ອນເນາະ ເອົາມາວາງໃສ່ນີ້ກ່ອນ paste ລົງ ແຕ່ຍັງບໍ່ທັນປ່ຽນແປງເນາະ ໃຫ້ເຮົາມາກົດໃສ່ບ່ອນແຈດຸ່ມນີ້ເນາະ ເຮົາມາເລືອກແຈດຸ່ມນີ້ ຫຼັງຈາກເລືອກແຈດຸ່ມກົດເຂົ້າໄປ ນີ້ມັນແປງໃຫ້ແລ້ວເນາະ ມັນຈະຢູ່ໃນສະພາບເກົ່າເນາະ ຢູ່ໃນສະພາບເກົ່າຄືກັນກັບຢູ່ໜ້າ Gemini ເນາະ. ສະນັ້ນເຮົາຢາກເອົາອອກໄປ Word ນີ້ມາເລືອກບ່ອນນີ້ເນາະ ຢາກອອກໄປ Word ນີ້ໄປ Word PDF ຫຍັງຕ່າງໆຢູ່ບ່ອນນີ້ເດີ ເລືອກເອົາຢາກອອກບ່ອນໃດເນາະ ແຕ່ເຮົາເລືອກໄປ Word ເນາະ ກົດໃສ່ເລີຍ ກົດໃສ່ Word ເດີ ມັນຈະດາວໂຫຼດເນາະ ແປັບດຽວໄດ້ແລ້ວເນາະ ແລ້ວກົດເປີດເດີ ກົດເປີດມາເຫັນບໍ່ ມັນຈະມາຢູ່ໃນ Word ເນາະ ມັນຈະຢູ່ໃນ Word ໂຕເຮົາໂຫຼດມາບາງຢ່າງນີ້ ຈະສັງເກດເຫັນວ່າຄືກັນກັບໜ້າ Gemini ເນາະ ຈະເປັນລະບຽບຮຽບຮ້ອຍ ຈະຈົບຈະງາມເນາະ ຈະບໍ່ຄືກັບເຮົາກອບມາຊຸດກ່ອນ. ເຮົາມາແປງເປັນເພັດສະຫຼາດ OT ກໍສາມາດແປງໄດ້ເນາະ. ເຮົາຢາກປັບໃຫ້ໂຕໜັງສືເຂັ້ມ ໂຕໜັງສືຕ່າງໆລົງແຖວ ຫຼືແປງຂໍ້ມູນຕ່າງໆ ປ່ຽນຕົວເລກໄດ້ເບິດເນາະ. ນີ້ ເຮົາຊິແປງໃຫ້ມັນເປັນໂຕເຂັ້ມຂຶ້ນ ແນ່ ໄດ້ເບິດເນາະ. ອັນນີ້ແມ່ນວິທີປັບປ່ຽນບົດເລກທີ່ມັນມັກແຕກເນາະ ບົດຟີຊິກ ບົດເລກ ບົດເຄມີຈາກ Gemini ເນາະ. ເວລາເຮົາຈະກອບມາໃສ່ເອກະສານເຮົາ ມັນແຕກມັນປ່ຽນຄືໂຕນີ້ນີ້ເນາະ ຄືເຮົາກອບມາທຳອິດນີ້ ມັນບໍ່ເປັນສູດເນາະ ມັນບໍ່ເປັນສູດ ແລະກໍບໍ່ສາມາດນຳໃຊ້ໄດ້ເນາະ ຊິແປງຈັ່ງໃດກໍບໍ່ໄດ້ເນາະ. ສະນັ້ນເຮົາຕ້ອງຢ່າລືມວ່າໃຊ້ BeepSheet ເນາະ BeepSheet ເປັນຕົວຊ່ວຍເນາະ. ເຮົາກໍເຄຍມັນຖິ້ມກໍໄດ້ ຕົວທີ່ມັນຂຶ້ນມານີ້ເນາະ ຕົວທີ່ເຮົາໃຊ້ໄປແລ້ວນີ້ ຢາກເອົາຕົວໃໝ່ມາກອບໃສ່ນີ້ເນາະ. ເຮົາກໍພຽງແຕ່ກົດໃສ່ຕົວແດງໆນີ້ ໂອເຄ ມັນຈະລຶບອອກເບິດເນາະ. ນີ້ ຈະລຶບອອກເບິດ. ມີແຕ່ເຮົາຢາກໄດ້ຕົວໃໝ່ກໍກັອບມາແບບເກົ່າ ມາວາງໃສ່ນີ້ເນາະ. ບົດເລກທີ່ມັນເປັນແນວນີ້ນີ້ ມັນກໍຍັງເປັນຮູບແບບເກົ່າເນາະ. ອັນນີ້ແມ່ນການນຳໃຊ້ບົດຮຽນທີ່ເຮົາເຮັດຈາກເຈມິນາຍໄປນຳໃຊ້ໜ້າວຽກໜ້າງານເຮົາຫັ້ນເນາະ. ອັນນີ້ເໝາະສຳລັບນັກຮຽນ ຄູອາຈານ. ອັນນີ້ມັນຈະຊ່ວຍໃຫ້ເຮົາໄວຂຶ້ນເນາະ. ເຮົາຈະບໍ່ໄດ້ພິມເປັນບົດເລກນະ ເຮົາຈະບໍ່ໄດ້ພິມເປັນບົດເລກ ສາມາດອອກມາເປັນງາມກວ່າເຮົາພິມອີກເນາະ ງາມກວ່າເຮົາພິມອີກ ແລ້ວກໍວ່ອງໄວຂຶ້ນເນາະ. ສະນັ້ນເຈມິນາຍເນາະ ປ່ຽນມາເປັນບີບຊີດ ຈະເຮັດໃຫ້ງານເຮົາໄວຂຶ້ນ ແລະ ຮັກສາສະພາບເກົ່າໄວ້ເນາະ. ຢ່າລືມນຳໃຊ້ບີບຊີດຄູ່ກັບເຈມິນາຍ ຫຼື ແຊັດຈີພີທີ ກໍໄດ້ເນາະ. ຖ້າຖືກໃຈຢ່າລືມກົດໄລກົດຕິດຕາມແດ່ເດີ ຊ່ອງຄູສີແຊນແນວ. ສຳລັບມື້ນີ້ລາໄປກ່ອນ.